ໃຜເຫັນຄລິບນີ້ ຊ່ອຍກົດໄລກົດແຊ ເພື່ອຕາມຫາຜູ້ກ່ຽວໃນຮູບພາບນີ້. ຜູ້ກ່ຽວຊື່ວ່ານາງນິວອນເນາະ ມາເຮັດງານຢູ່ວຽງຈັນເນາະທຸກຄົນ ຂາດການຕິດຕໍ່ໄປ ຖືວ່າດົນເຕີບແລ້ວ. ຕອນນີ້ເພິ່ນຕາມຫາ ພໍ່ແມ່ພີ່ນ້ອງເປັນຫ່ວງຫຼາຍທຸກຄົນເອີຍ ບໍ່ຮູ້ກິນຢູ່ຈັ່ງໃດ ເປັນຢູ່ຈັ່ງໃດເນາະທຸກຄົນ. ຖ້າຜູ້ໃດເຫັນກໍຊ່ອຍເນາະ ກົດໄລກົດແຊ ເພື່ອເປັນກະບອກສຽງອີກກະບອກສຽງໜຶ່ງ ເພື່ອໄດ້ຕາມຫານ້ອງຄົນນີ້ເນາະ. ຖ້າຜູ້ໃດພົບເຫັນໃຫ້ຕິດຕໍ່ລາຍລະອຽດດ້ານບົນເດີທຸກຄົນເດີ ທາງເຟສທີ່ຂຶ້ນໄວ້ນີ້ ແລ້ວກະທາງເບີໂທນີ້ເນາະທຸກຄົນເນາະ. ຂໍຂອບໃຈຫຼາຍໆຄົນລາວ. ອ້າວເນາະພີ່ນ້ອງ ຖ້າຜູ້ໃດພົບເຫັນບຸກຄົນນີ້ນະ ໃຫ້ຕິດຕໍ່ຫາເລີຍເນາະ ເພາະວ່າບຸກຄົນນີ້ໄດ້ຫາຍໄປຫຼາຍມື້ແລ້ວ ກໍເລີຍໄດ້ຂາດການຕິດຕໍ່ທາງຈາກຄອບຄົວເນາະ ກໍເລີຍໄດ້ປະກາດຕາມຫານ້ອງຄົນນີ້. ຕອນນີ້ຍັງບໍ່ຮູ້ວ່າຊະຕາກຳເປັນຈັ່ງໃດ ເພາະວ່ານ້ອງຄົນນີ້ຫາຍຕົວໄປໄດ້ຫຼາຍວັນແລ້ວ ທາງຄອບຄົວກໍບໍ່ສາມາດຕິດຕໍ່ໄດ້ເນາະ. ຖ້າວ່າຜູ້ໃດພົບເຫັນທາງໃດນະ ໃຫ້ຕິດຕໍ່ຫາຕາມທີ່ເບີຂຶ້ນນີ້ແຫຼະເນາະ ທີ່ໜ້າຈໍນີ້ແຫຼະ ເພາະວ່າທາງຄອບຄົວ ຫຼືວ່າໝູ່ຄູ່ເນາະ ບໍ່ສາມາດຕິດຕໍ່ໄດ້ ແລ້ວກໍບໍ່ຮູ້ວ່ານ້ອງຄົນນີ້ໄປຢູ່ທາງໃດເນາະ. ຖ້າຜູ້ໃດພົບເຫັນ ຫຼືວ່າຮູ້ເບາະແສເນາະ ໃຫ້ຕິດຕໍ່ຫາທາງຄອບຄົວເຂົາເລີຍ. ຕອນນີ້ທຸກຄົນກຳລັງຕາມຫາຢູ່ ທາງຄອບຄົວແລ້ວກໍກຳລັງຕາມຫາເນາະ. ຖ້າຫັ້ນກະກົດໄລກົດແຊໄປເນາະ ແຊໄປໃຫ້ຫຼາຍຄົນຮັບຮູ້ເນາະ ວ່າຢາກໃຫ້ນ້ອງຄົນນີ້ຫັ້ນນະ ຖ້າວ່າຍັງມີຊີວິດຢູ່ ຫຼືວ່າຢູ່ນຳຊູ້ນຳແຟນ ຢູ່ນຳໃຜກໍເນາະ ໃຫ້ຕິດຕໍ່ຫາຄອບຄົວເດ້ ເພາະວ່າທາງຄອບຄົວນະເປັນຫ່ວງຫຼາຍຕອນນີ້ນະ ເພາະວ່າເຂົາເປັນຫ່ວງເລີຍເນາະ ເປັນຜູ້ຍິງຄົນໜຶ່ງທີ່ຫາຍໄປຫັ້ນນະເນາະ ໂດຍທີ່ບໍ່ຮູ້ຂ່າວຄາວຫຍັງເລີຍ ຢູ່ໆກໍຫາຍໄປງຽບໄປເນາະ ຕິດຕໍ່ບໍ່ໄດ້ຫັ້ນນະ. ຖ້າວ່າຮູ້ເຈົ້າຂອງເຫັນຄລິບນີ້ຫັ້ນນະ ໃຫ້ຕິດຕໍ່ຫາທາງຄອບຄົວແດ່ ເພາະວ່າເຂົາເຈົ້າເປັນຫ່ວງຫຼາຍ ຫຼືວ່າຖືກລັກພາຕົວໄປບໍ່ ຫຼືວ່າແນວໃດເນາະ ອັນນີ້ກໍຍັງບໍ່ທັນຮູ້ ເພາະວ່າທຸກມື້ນີ້ມັນເປັນຕາຢ້ານເດ້ ຢູ່ປະເທດລາວນີ້ເນາະ ເພາະວ່າຄົນຈີນເຂົ້າມາຢູ່ຫຼາຍນະ ເພາະວ່າມີການລັກພາຕົວຜູ້ຍິງນີ້ ໂດຍຜູ້ຍິງທີ່ມັກໄປຫຼິ້ນກາງຄ່ຳກາງຄືນນະ ຖືກຄົນຈີນ ຫຼືວ່າພວກສະແກມເມີເນາະ ລັກພາຕົວໄປ. ພວກນີ້ເຂົາອາດຈະບໍ່ຢ້ານກົວກົດໝາຍບ້ານເມືອງແມ່ນບໍ່? ເຕັມບ້ານເຕັມເມືອງເດ້. ເຂົາຢາກເຫັນຜູ້ໃດ ເຂົາເປັນຕາຢາກໄດ້ ເຂົາເອົາໂລດ. ເຂົາຕິດຕາມແລ້ວເຂົາກໍໄລ່ຈັບຂຶ້ນລົດໄປເລີຍເນາະ. ນີ້ແຫຼະຈຶ່ງເຮັດໃຫ້ບ້ານເມືອງເຮົານີ້ເປັນຕາຢ້ານ ບໍ່ໜ້າຢູ່ຂຶ້ນທຸກວັນນີ້ນະ. ສະນັ້ນລະ ຝາກພີ່ນ້ອງທຸກຄົນເນາະ ທີ່ເປັນຜູ້ຍິງນີ້ນະ ຄວນລະມັດລະວັງການທີ່ເຮົາມາເຮັດງານຢູ່ຕ່າງແຂວງນີ້ນະ ໄກພໍ່ໄກແມ່ນະ ຄວນລະມັດລະວັງໃນການໄປຫຼິ້ນກາງຄ່ຳກາງຄືນນີ້ ໂດຍສະເພາະທີ່ໄປດື່ມເຫຼົ້າກິນເບຍເມົາມານີ້ເນາະ ໄປຖືກເຂົາຖືກຢາຖືກຫຍັງເຂົານະ ກິນນະ ຫຼັງຈາກນັ້ນສະຫຼົບໄປເລີຍ ຈາກນັ້ນເຂົາກໍລັກພາຕົວໄປເນາະ ແບບງ່າຍດາຍນະ. ຈັ່ງຊັ້ນລະ ຂໍຝາກເຕືອນທຸກຄົນຈັ່ງຊີ້ແຫຼະເນາະ ຖ້າຜູ້ໃດພົບເຫັນ ກະຕິດຕໍ່ຕາມເບີນີ້ ຕາມໜ້າຈໍນີ້ແຫຼະພີ່ນ້ອງເອີຍ. ເອົາ ກະຝາກນຳເທົ່ານີ້ກ່ອນເນາະ.